ສະບາຍດີເດີທຸກຄົນ ສະບາຍດີຕອນເຊົ້າຈາກເມືອງຈາກາຕາເນາະ. ມື້ນີ້ກົບຈະເດີນທາງໄປປະເທດຕໍ່ໄປ ກໍຄືປະເທດໄຕ້ຫວັນທຸກຄົນ ເປັນຄັ້ງແລກເລີຍ. ຈັກຊິເປັນຈັ່ງໃດເນາະ ດຽວເຊັກອິນກ່ອນ. ໄປທຸກຄົນ ເມື່ອກີ້ໄປເຊັກອິນ ແຕ່ວ່າເຂົາເຈົ້າວ່າມັນມີ direct flight ຄືກົບຈອງຫັ້ນນະ ມັນຈະໄປທຣານຊິດເນາະ ມັນຈະໄປທຣານຊິດຢູ່ມານິລາ ຢູ່ຟີລິບປິນ ແລ້ວມັນຈຶ່ງໄດ້ຕໍ່ຍົນໄປນະ. ແລ້ວບັດນີ້ພວກແອເພິ່ນວ່າ ເອົ້າ ມັນມີ direct ໄດ້ ເອົາບໍ່? ບໍ່ໄດ້ຕື່ມເງິນ. ຕອນນີ້ກໍເລີຍໄດ້ຖ້າເຂົາເຈົ້າເຊັກອິນແລ້ວເບິດກ່ອນ ແລ້ວກົບຈຶ່ງໄປ ຖ້າວ່າມັນມີບ່ອນວ່າງແລ້ວຈຶ່ງໄດ້ນັ່ງໄປ ຈະບິນຕົງເລີຍເນາະ. ກະໄຄເດ້ ຄັນບິນຕົງ ເຂົາຈະມີໃບນີ້ໃຫ້. ຕອນນີ້ຖ້າເນາະ ທີ່ເຂົ້າໄປໄຕ້ຫວັນ ກໍເປັນຄັ້ງແລກຂອງກົບເນາະ. ຕອນນີ້ກໍຕື່ນເຕັ້ນຢູ່ທຸກຄົນ ຢ້ານແຕ່ມັນມີບັນຫາ ເພາະວ່າຢູ່ໄຕ້ຫວັນບໍ່ມີລົດແກັບ ບໍ່ມີອັນນັ້ນ ມີແຕ່ອູເບີກັບຄົນສ່ວນຫຼາຍນັ່ງລົດໄຟ. ນີ້ແຫຼະ ຕອນທີ່ເຈັບເສັ້ນນີ້ແຫຼະ ແນ່ນອນ. ແລະ ຂໍ້ມູນກໍຍັງບໍ່ໄດ້ສຶກສາ ມີແຕ່ຈອງໂຮງແຮມ ຈອງໂຮສເທວເນາະ ຈອງແລ້ວ. ມາເບິ່ງກັນວ່າມື້ນີ້ຊິເກີດເຫດການຫຍັງຂຶ້ນຫຼືບໍ່ທຸກຄົນ. ຖ້າວ່າໄດ້ບິນຕົງເລີຍກໍດີແດ່ ມັນຈຶ່ງງ່າຍເນາະ ກົບແຄຣີອອນ7 ກິໂລ. ຄັນບໍ່ໄດ້ບິນຕົງເລີຍ ແລ້ວໄປທຣານຊິດ1 ຊົ່ວໂມງ ຢ້ານຕົກຍົນຢູ່. ສະຫຼຸບກໍຄືໄດ້ໄປທຣານຊິດທຸກຄົນ ໄປຕໍ່ຍົນຢູ່ມະນິລາ ຟີລິບປິນ ຊົ່ວໂມງໜຶ່ງ. ລາວວ່າທັນຢູ່ ຂອງກົບແຄຣີອອນ ບິນໄປຟີລິບປິນ. ໃຫຍ່ເດ້ ສະໜາມບິນຢູ່ຈາກາຕານີ້ໃຫຍ່ ໃຫຍ່ຫຼາຍ ຍາວອີກ. ອາຫານຄາບສຸດທ້າຍຢູ່ປະເທດອິນໂດເນເຊຍເນາະທຸກຄົນ. ກົບຢູ່ນີ້ ມື້ນີ້ເປັນມື້ທີ21 ພໍດີ3 ທິດເຕັມໆເລີຍ. ໄປກິນກ່ອນ ເຂົາເຈົ້າເຂົ້າເກດແລ້ວເນາະ. ທັນຢູ່ ຕົ້ມໝີ່ກັບອັນນີ້ 45ເນາະ ໝົດສາມຢ່າງ. ດຽວຊິຂຶ້ນເງິນໃຫ້ທຸກຄົນເບິ່ງ. ໄປກິນກ່ອນທຸກຄົນ. ແພງເນາະ ຕອນລະ5,000ພຸ້ນ ສາມຕອນ15. ກົບຈະຮອດ ໄທເປເນາະທຸກຄົນ ຫຼືວ່າໄຕ້ຫວັນ 20:50 ບິນຈາກຈາກາຕາໄປຟີລິບປິນກ່ອນ ໄປມະນີລາກ່ອນ 4 ຊົ່ວໂມງເຄິ່ງ. ຫຼັງຈາກນັ້ນມີເວລາ1 ຊົ່ວໂມງຕໍ່ຍົນ ແລ້ວກໍບິນຈາກມະນີລາ ຟີລິບປິນ ໄປໄຕ້ຫວັນ 2 ຊົ່ວໂມງເຄິ່ງ. ຖືວ່າການເດີນທາງກໍປະມານ7 ຊົ່ວໂມງ ລວມທຣານຊິດເນາະ ລວມຖ້າຊົ່ວໂມງໜຶ່ງ. ໄປ ມັນຊິເກີດຫຍັງຂຶ້ນບໍ່? ຖ້າລຸ້ນນຳກັນເນາະທຸກຄົນ. ຂຶ້ນຍົນແລ້ວເນາະທຸກຄົນ. ກຽມບິນໄປ. ໃນປີ້ຍົນນີ້ມີອາຫານອີກເດ້. ບິນ4 ຊົ່ວໂມງເຄິ່ງເນາະ. ຖືວ່າໂອເຄເດ້. ກວ້າງດີຢູ່ເນາະ ແຕ່ເລື່ອງດີ. ອາຫານມາແລ້ວເນາະທຸກຄົນເນາະ. ໂອ້ ນອນຫາກະຕື່ນ 12:30 ເນາະ ເຂົາເຈົ້າເສີບອາຫານ. ມັນມີໄກ່ກັບໝູ. ເຫັນຈັ່ງຊີ້ນີ້ຄິດຮອດຢຸດເລີຍ ທີ່ວ່າຊິເກັນກະຕາກະຕາ ກະກົບເອົາໂປເຕໂຕ້ນະ ມັນຝຣັ່ງ ໄກ່ກັບມັນຝຣັ່ງ. ກິນກ່ອນ ອີ່ຫຍັງນີ້ ຂອງຫວານ ຈີ່ ກັບອັນນີ້ ພວກຜັກດອງຢູ່ບໍ່? ໄກ່ແຊບເລີຍທຸກຄົນ ນຸ້ມດີ ຊອດກໍແຊບ. ມີເຫັດອີກ. ຕອນນີ້ຍົນຈອດບໍ່ໄດ້ແລ້ວທຸກຄົນ 3:50 ກັບຕັນກໍບິນອ້ອມຈັ່ງຊີ້ ຮອບໜຶ່ງ ອ້ອມບິນມາຈາກລຸ່ມແຫຼະ. ນີ້ທຸກຄົນ ລົງບໍ່ໄດ້ເນາະ ຂີ່ໄປອ້ອມຈັ່ງຊີ້ ອ້ອມກັບມາ. ອາດຈະເປັນນຳສະພາບອາກາດ. ທຸກຄົນ ຍັງອ້ອມຢູ່ເດ້ນີ້ ໜຶ່ງ ສອງ ສາມ ສີ່. Ladies and gentlemen, we have started the shuttle train to Manila. Please discontinue the charging of all electronic devices at this time and ensure that your large electronic devices and your carry-on baggage are stowed in the overhead bins or under the seats in front of you. Your seat backs upright, tray tables stowed. ຮອດມະນີລາແລ້ວທຸກຄົນ ຮອດຟີລິບປິນແລ້ວ. ໂອ້ ຕອນຍົນມັນກວ້າງຫັ້ນນະ ມັນໝູນອ້ອມໄປອ້ອມມາສີ່ເທື່ອ ແບບ ໂອ້ ໃຈແບບ ເປັນມື້ສຸດທ້າຍຂອງກູບໍ່ວະ. ຫາກໍເລີ່ມທ່ຽວນະ ບໍ່ວ່າຊິຕາຍແລ້ວ. ໂອ້ ມັນຄຶດໄປຫຼາຍແລ້ວ. ມາແລນດິງແລ້ວ ໂອ້ ໄຄແດ່ ລົງຈອດແລ້ວ ໂອ້ ໄຄແດ່. ນີ້ເປັນຄັ້ງແລກເລີຍທີ່ວ່າເຈີຍົນປິ່ນໄປປິ່ນມາ. ຕອນນີ້ 5 ໂມງເຄິ່ງ ຈັກຊິທັນຫຼືບໍ່ ທຣານສະເຟີກະ ໂອ້ ຖືວ່າທັນຢູ່ທຸກຄົນ. ມັນແບບໃກ້ໆນະ ມັນບໍ່ໄດ້ຕໍ່ອັນນັ້ນດົນ. ແລ້ວກໍແຄຣີອອນ ເກດ 15 15 ຝັ່ງນີ້. ຕອນນີ້ຊອກເກດທຸກຄົນ ມັນຢູ່ບອດດິງພາສ ກໍມັນມາປະຕູເກດທີ 15 ມາຖາມໄປ ແຕ່ວ່າມັນປ່ຽນໄປ 11. ໂອ້ຍ ທັນບໍ່ລະ? ພໍດີເງິນຟີລິບປິນເຫຼືອນະທຸກຄົນ ຊື້ໝີ່ກິນ. ດີແຕ່ຍັງມີເງິນຟີລິບປິນຢູ່ຕິດກະເປົາ. ຢ້ານເຮັດຢ້ານມາ ແຕ່ເວລາເຫຼືອເຟືອເນາະ. ເຂົ້າມາແລ້ວທຸກຄົນ ກະຮູ້ສຶກວ່າຕື່ນເຕັ້ນຢູ່ເນາະ. ໄຕ້ຫວັນເປັນປະເທດທີ 10 ໃນຊີວິດຂອງກົບ. ເອົ້າ ຊິໄປຮອດພຸ້ນຈັກໂມງເນາະ? Let's go. ນີ້ຂຶ້ນຍົນລະ 48 ເນາະ ນຳເບີດຽວ ນັ່ງເລກເກົ່າເລີຍ ຕັ້ງແຕ່ມາແຕ່ຈາກາຕາພຸ້ນນະ. ຂຶ້ນຍົນແລ້ວທຸກຄົນ ຍົນຈະໃຫ້ອອກລະ ໃຊ້ເວລາ 2 ຊົ່ວໂມງເຄິ່ງ ໄປຮອດໄຕ້ຫວັນ ໄປຮອດໄຕ້ຫວັນກໍປະມານ 8 ໂມງ 50. ແຕ່ວ່າໄປໄຕ້ຫວັນນີ້ຕ້ອງລົງທະບຽນນະ E-Available ທຸກຄົນ ກົບລົງທະບຽນແລ້ວກໍຂໍວີຊາກ່ອນແຫຼະ. ອ້າວ ຢູ່ນີ້ມີວາຍຟາຍຫວາ? ເປີດແອຣເພນໂໝດ ແລ້ວກໍຕໍ່ວາຍຟາຍ. ດຽວລອງເບິ່ງທຸກຄົນ ຊິໄດ້ຫຼືບໍ່. ສາຍການບິນຟີລິບປິນນີ້ມີເຂົ້າອີກແລ້ວທຸກຄົນ ບິນ 2 ຊົ່ວໂມງເຄິ່ງກໍມີເຂົ້າໃຫ້ກິນອີກ. ຄັກວ່ະ ທຸກຄົນ ມີຂອງກິນເນາະ ມີເປັນຊີ້ນງົວນຳ ກັບເສັ້ນ ມີພວກຜັກໜ້ອຍໜຶ່ງ ກໍມີໝາກມ່ວງ dry mango ໝາກມ່ວງແຫ້ງ. ກໍໄດ້ຢູ່ເນາະທຸກຄົນ ແຕ່ຕົວນີ້ບໍ່ມີຂອງຫວານໃຫ້ນະ. ເຂົາບໍ່ແມ່ນຫ້ອງ ອັນໂຕວາຍຟາຍນະທຸກຄົນ ມັນແຄ່ແມ່ນ ຢູ່ນີ້ບໍ່ມີຈໍເນາະ ມັນເປັນແບບຄ້າຍໆຈໍນະ ມີເກມ ມີເພງ ມີໜັງ ມີຫຍັງຊື່ໆ ແມັບ ຈັ່ງໃດກໍຮອດແລ້ວເນາະ ແຕ່ບັດ ຕົກດີໃຈເບິດ ຄືວ່າມີວາຍຟາຍຕໍ່ເນັດ ແຕ່ບໍ່ແມ່ນ ທີ່ໃດກໍຮອດ. Yes ຮອດໄຕ້ຫວັນແລ້ວທຸກຄົນ ຕອນນີ້ 9 ໂມງ. ມາເບິ່ງເຮົາຊິຜ່ານ ຕມ ຫຼືບໍ່. ຊິຍ່າງງ່າຍສ່ຳໃດທຸກຄົນ. ມາລ່າສຸດແມ່ນຕອນໄປເມການະ ອັນນັ້ນມາ transfer. ດຽວກອກອີ່ຫຍັງກ່ອນ ປ້ຳພາສປອດນີ້ກ່ອນ. ຜູ້ໃດມາໄຕ້ຫວັນຕ້ອງປິ່ນເນາະທຸກຄົນ ກົບກໍບໍ່ຮູ້ຄືກັນ. ວ່າຢູ່ຕອນຢູ່ອັນຈາກາຕາ ເຂົາບອກຢູ່ວ່າຕ້ອງປິ່ນ ກໍຄິດວ່າບໍ່ເປັນຫຍັງເນາະ. ຊີ້ແຫຼະ ໄປເບິ່ງວ່າຊິຍາກຫຼືບໍ່. ໄປເບິ່ງ ເລີ່ມຊິບຫາຍແລ້ວທຸກຄົນ. ກົບລົງຢູ່ນີ້ເນາະ ຕອນນີ້ກົບຢູ່ນີ້ ໄຕ້ຫວັນ ເຕົາຢວນ International ແຕ່ວ່າມັນຊິເຂົ້າໄປໄທເປໃນເມືອງມັນພີ້ ຕ້ອງນັ່ງລົດໄຟນັ່ງຫຍັງໄປອີກ. ອໍ ພີ້ນະ ຕອນແລກຄືວ່າລົງເດີ່ນບິນນີ້ ກໍເລີຍຈອງຢູ່ນີ້. ຊັ້ນກະຈອງລະແວກນີ້ ໂຮເທວ. ບັດນີ້ຕ້ອງຂີ່ລົດເຂົ້າໄປບັດນີ້. ຄັນນັ່ງແທັກຊີໄປ ອັນນີ້ມັນເປັນໂຊນນອກເມືອງ ໜ້າຈະເປັນໂຊນໜຶ່ງນະທຸກຄົນ. ພຸ້ນ ໄທເປມັນຢູ່ນີ້ ໄຕ້ຫວັນ. ໂອ້ຍ ChatGPT ເຂົ້າບໍ່ໄດ້ອີກ. ດີແຕ່ວ່າ AI ອີກອັນໜຶ່ງມັນເຂົ້າໄດ້ ເລີຍຕ້ອງນັ່ງລົດບັສໄປ. ໄປ ມາເອົາໃຈຊ່ວຍນຳກັນທຸກຄົນ. ມີ MRT High Speedway ມີລົດໄຟໃຕ້ດິນ Bus to City ມີລົດເມໄປເມືອງ. ຈັ່ງໃດເນາະບັດນີ້ ມັນບໍ່ມີອັນ Grab Bike ຫຼືວ່າແບບ Gojek ຄືຢູ່ອິນໂດໄດ້ບັດນີ້ ກໍເລີຍຍາກນະທຸກຄົນ. ໄປ ເປັນຫຍັງດອກ ລົງຢ່າມັນ Sky Train. ໂອ້ໂຫ ລອດບໍ່ວະ? ຕ້ອງລອດຊິວະ. ນີ້ມັນຕ້ອງຊື້ຕົ໋ວຢູ່ນີ້ກ່ອນວະ. Smart Luggage Locker ບໍ່ແມ່ນ. ປີ້ໄປຊື້ຢູ່ໃສນໍ ຫຼືວ່າມັນມີກາດເດ້? ຊື້ Easy Card. Easy Card ມັນຈະເປັນກາດດຽວ ເຮົາໄປໃສເຮົາກໍໃສ່ແຕັດໆໆໄປກ່ອນ. ໂອ້ໂຫ ປານເກມເລີຍທຸກຄົນ ປານຫຼິ້ນເກມເລີຍຕອນນີ້. ມັນຊິຖືກຫຼືບໍ່ຖືກ ຕ້ອງຖາມເລີຍ. ດີແຕ່ມັນມີພາສາຈີນທຸກຄົນນີ້ ມັນວ່ານັ່ງ MRT ລົດໄຟຄວາມໄວສູງໄປໄທຈຽງ. ເອົາໂຕນີ້ໃຫ້ເຂົາເຈົ້າເບິ່ງ ວ່າໄທຈຽງ ໄທຈຽງ ນີ້ນະ ມັນຂຽນ. MRT ມັນໜ້າຈະຕ້ອງຊື້ບັດອີກ ຍັງບໍ່ໄດ້ຊື້ບັດອີ່ຫຍັງເລີຍເດນີ້ ບໍ່ເຫັນມັນຊື້ຕົ໋ວ. ໄປໄທຈຽງກ່ອນ ແລ້ວຈຶ່ງນັ່ງລົດຟຣີບັສຈາກສະໜາມບິນ. ເລີ່ມງົງແລ້ວບັດນີ້. ເອົາ ໄປຮອດຈຸດທີໜຶ່ງກ່ອນ ຄືຫຼິ້ນເກມເລີຍທຸກຄົນ. ຫົວຊົມຜົມຕົວເອງນີ້ຕອນ ມັນມີໝ່ອງເຕີມອັນນີ້ຊື້ຢູ່ ເອົາໄປຊື້ຢູ່ເຄົາເຕີເອົາ ໄທຈຽງ. ເອົາແລ້ວ AI ມັນບອກຜິດທຸກຄົນ ມັນບອກວ່າໄປໄທຈົງ ໄທຈົງພັດລົງລຸ່ມໄປອີກ ເດີ່ນບິນກົບຢູ່ນີ້ ລົງລຸ່ມໄປອີກ ທີ່ແທ້ເຮົາຊິໄປໄທເປຢູ່ເທິງ ເກືອບ ດີໄດ້ຖາມເຂົາເຈົ້າກ່ອນ ກໍເລີຍໄດ້ຂີ່ຂຶ້ນມານີ້ ຂີ່ລົດໄຟ. ເດີ່ນບິນມັນຢູ່ນີ້ ໄທເປມັນຢູ່ນີ້ ChatGPT ມັນບອກລົງໄປລຸ່ມ ເກືອບລົງໄປລຸ່ມ. ມັນບອກເລີຍນະທຸກຄົນ ຈັກໜ້ອຍຮອດ 10 ໂມງ 54 ຕອນນີ້ 54 ແລ້ວ ຮອດແລ້ວ. ຍ່າງໄປອີກ 21 ນາທີ 1.2 ກິໂລແມັດ. ໄຄແດ່ ໄຄແດ່ Google Map ມັນໄດ້ເນາະ ມັນບອກ. ຮອດແລ້ວ ບໍ່ຮູ້ວ່າປີ້ເຮົາຊື້ມານະ ເຮົາຊື້ໄປໝ່ອງອື່ນ ແລ້ວເຮົາມາລົງໝ່ອງອື່ນນີ້ ມັນຊິເປັນຈັ່ງໃດທຸກຄົນ ຈັກຊິໄດ້ຫຼືບໍ່ ລອດຫຼືບໍ່ວະ? ຢ້ານເຂົາວ່າໃຫ້ນະ. ຖ້າມັນເສຍເງິນແລ້ວຊື້ໃໝ່ອີ່ຫຍັງກະໄຄເນາະ, ຢ້ານມັນອອກບໍ່ໄດ້ ມີບັນຫາ ເຂົາຊິວ່າໃຫ້. ມາລຸ້ນກັນເບິ່ງ. Check-in counter. ລືມບອກທຸກຄົນເນາະ ວ່າເງິນໄຕ້ຫວັນນີ້ຈະເປັນໂດລາໄຕ້ຫວັນເນາະທຸກຄົນ. ສ່ຳໆເງິນບາດນະ. ຖືກປັບໃໝໄປ 125 ກັບ 125 ບາດ ກະໜັກຢູ່ເດ້ທຸກຄົນ. 125 ກັບ 4 ດອນ 132 ບາດເນາະ. ໄລ່ຈື່ແບບສ່ຳບາດເອົາຊະ ງ່າຍກວ່າ. 4 ດອນ 88 ແຕ່ກະໂອເຄ ດີກວ່ານັ່ງແທັກຊີ ນັ່ງແກັບ. ຖ້າວ່ານັ່ງແທັກຊີ ນັ່ງແກັບນີ້ແຮງໜັກ. ນັ່ງອູເບີເນາະ ຢູ່ນີ້ບໍ່ມີແກັບທຸກຄົນ. ອູເບີນີ້ປະມານ 4000 ປາຍ 4000 ປາຍ ໂຄດແພງ. ກົບກະເລີຍເປັນຈັ່ງຊີ້ ຢ່າງໜ້ອຍມັນກະເສຍສ່ຳນີ້ກະໂອເຄ. ຍ່າງໄປຕໍ່ບາດນີ້ 2.1 ອອກຝັ່ງ exit ປະຕູ 3 ປະຕູ 3 ເນາະ exit ປະຕູ 3. ເນີ້ຍ ມັນມີບອກຢູ່ເນາະ exit 3. ເອົ້າ ເຊຍ ມັນໄດ້ອອກ 4 ຕົວນີ້ ມັນແປງ 3 ຝັ່ງນີ້ ນີ້ ຕິດບອກຢູ່ ກໍແປງ. ຍັງບໍ່ໄດ້ຢຽບດິນໄຕ້ຫວັນເທື່ອເດ້ນີ້ທຸກຄົນ ຍັງແຕ່ຢຽບພື້ນນີ້ເນາະ. ຢາກຢຽບດິນເບິ່ງເວີຍ. ອ້າວ ອອກທາງໃຫຍ່ລະ. ມັນບອກຍ່າງໄປໃສບາດນີ້? ຍ່າງແບບນີ້ເລີຍ ລ້ຽວຊ້າຍ 17 ນາທີທຸກຄົນ. ນີ້ແຜ່ນດິນໄຕ້ຫວັນຄັ້ງແລກ. ໂອ້ ໃນທີ່ສຸດ ດີໃຈທີ່ຕົວເອງມາຮອດເນາະ ມາເອງໄດ້ນະທຸກຄົນ. Yes ຮູ້ສຶກດີເວີຍ ຕົວເອງກ້າມາຫັ້ນນະ ແລ້ວກໍມາເຮັດ ມາໄດ້ຈົນຮອດນີ້ນະ ຮູ້ສຶກດີ ຮູ້ສຶກດີ. ບ້ານເມືອງເຂົາເຈົ້າອາກາດຮ້ອນເນາະຢູ່ນີ້. ເບິ່ງຕາມຣີວິວຫັ້ນ ບາງທີຝົນ ບາງທີແດດ ອາກາດແບບແປປວນນະທຸກຄົນ. ໂອເຄ ເຮີ້ຍ ສະອາດດີເນາະ ຟີລກິ່ນອາຍຄ້າຍໆສິງກະໂປເນຍ. ເຢ້ ທຸກຄົນ ງາມເວີຍ ເປັນເກາະບໍ່ໃຫຍ່ຫຼາຍເນາະ ມີແຕ່ທຣານຊິດຊີ້ເດ້. ຕອນໄປເມກາ ມັນຈະມາເຫັນກັບຕາແລ້ວ ໂອ້ ຄັກດີ. ບອກໄປໃສລະບາດນີ້ ຝັ່ງນີ້ບໍ່ວ່າ ຫຼືຝັ່ງນີ້? ມາຢູ່ນີ້ເຫັນຕຳຫຼວດເລີຍເນາະ ເຂົາເຈົ້າເປົ່າລົດໄປ ລົດເມເຕັມເລີຍທຸກຄົນ. ງົງເດ້ນີ້ 900 ປາຍ 15 ນາທີ. ເຮົາໄປຝັ່ງນີ້ ໂອ້ ລືມໄປຊື້ເຊເວັ່ນຢູ່ຫັ້ນເວີຍ. ຂ້າງໜ້າໜ້າຈະມີຢູ່ຕິ ເຊເວັ່ນອີເລເວັ່ນໄຕ້ຫວັນ. ໄປອິນໂດບໍ່ເຫັນເນາະ ເຊເວັ່ນ ໄຕ້ຫວັນນີ້ມີ. ໂອ້ ຂະໜາດໄຕ້ຫວັນຍັງສ່ຳນີ້ເນາະ ໄປຈີນແຮ່ງຊິສ່ຳໃດວະ. ໄປຈີນນີ້ຕ້ອງໜັກກວ່ານີ້ ຕ້ອງແບບວ້າວກວ່ານີ້ນະ. ມັນເປັນເມືອງທີ່ວ່າສະອາດເດ້ທຸກຄົນ ສະອາດ. ກົບກໍບໍ່ເຄີຍໄປຍີ່ປຸ່ນເນາະ ແຕ່ຕາມເບິ່ງຢູ່ໃນຄລິບຫັ້ນນະ ມັນເປັນຟີລຈັ່ງຊີ້ນະ ຕາມເບິ່ງເນາະ ຄວາມຮູ້ສຶກຊື່ໆເດີທຸກຄົນ ເຮົາບໍ່ໄດ້ໄປສຳຜັດເນາະ ແຕ່ສະອາດ ສະອາດດີ. ເມື່ອກີ້ນີ້ເຫັນຄົນໄທຍ່າງໄກນະ ຄົນໄທຫຼາຍໆ ຫຼາຍເດ້ທຸກຄົນ. ແລ້ວຕຳຫຼວດກໍເຫັນຢືນເປັນຈຸດເປັນຈຸດຢູ່. ນີ້ມີລົດຈັກຍ່າງ ຄັນບໍ່ແມ່ນອັນຂຽວແລ້ວຍ່າງໜ້າຈະໂດນ. ໂອ້ ອັນນີ້ກໍໂຮເທວ ສະອາດເດ້ ແມ່ ສະອາດ. ຕອນນີ້ 11 ໂມງປາຍ 13 ທຸກຄົນ. ໂອ້ ອັນນີ້ບໍ ໄຕ້ຫວັນ ໄທເປເນາະ. ໜ້າຈະເອົາເຄື່ອງໄປໄວ້ກ່ອນທຸກຄົນ ແລ້ວກົບຈຶ່ງຊິອອກມາຊອກຫຍັງກິນຕື່ມ. ມັນຄືວ່າມືດແທ້ວະ ປ່ຽວຢູ່ເດ້. ມັນຊິບໍ່ເປັນຫຍັງດອກເນາະທຸກຄົນ ປ່ຽວເລີຍ. ລົດກໍຄືວ່າບໍ່ເຫັນກາຍຫຼາຍ. ຊີເມັນດິງ ໂອ້ ນີ້ເນາະທຸກຄົນ ຕຶກບໍ່ໄດ້ສູງຫຼາຍນະ ພໍດີເດ້ ບ້ານສະອາດດີ. ຄັກໆໆໆ ມັນຄືໃຫ້ຂ້າມ ຂ້າມໄດ້ແລ້ວບັດນີ້ ລົດຄືຂີ່ໄປຊັ້ນ ງົງເນາະ. ໂຊນກົບພາກໍເຂົ້າໄປໃນເນາະ ງາມເລີຍ. ຈະເບິ່ງແລ້ວຍ່າງຜ່ານຄົນໄທອີກແລ້ວ ເຫັນຫຼາຍໃດ໋ ຄົນໄທມາຢູ່ຫຼາຍເນາະ. ຕັ້ງແຕ່ຕອນເຂົ້າ ຕມ ພຸ້ນນະ ມີເປັນໄທອີກ ມີພາສາໄທ ພາສາຈີນ ອັງກິດ. ນີ້ໜ້າຈະເປັນໂຊນໃນເມືອງເລີຍເດ້ນີ້ ອີ່ຫຼີ. ຈອງແຕ່ລະເທື່ອແບບມັນໃກ້ເນາະທຸກຄົນ ຈອງໃນເມືອງງ່າຍໆ. ເອີຍ ຍ່ານນີ້ຄັກເນາະ ຄັກເລີຍ. ມັນຈະມີໂຮເທວຕ່າງໆ ຢູ່ແຖວນີ້ຕົວະນີ້ ໜ້າຈະຮອດແລ້ວເດ້ນີ້. ເອົາໂຮສເທວນີ້ຕົວະ ໂອ້ຍ ຢູ່ໃນຕົວນີ້ ເຈ້ຍ ພາສາໄທເຕັມ ແບຣນໝໍ້ໄຟອັນດັບໜຶ່ງຂອງໄຕ້ຫວັນ. ວາວໂຮສເທວ ຊັ້ນ 8 ຊັ້ນ 8. ວ້າວ ໂອ້ ຫອມ ຫອມໝາລ່າເລີຍທຸກຄົນ ໄດ້ກິ່ນເລີຍ. ໂອ້ຍ ຫອມ ຫິວເຂົ້າແຮງຕອນນີ້. ເຄື່ອງໄປໄປກ່ອນ. Yes. ຄົນມາຂາຍບໍ່? ປະຕູລັອກ. ແຊັດບອກເຂົາເຈົ້າເລີຍເດ້ Tap card here. ກົບຍັງບໍ່ມີກາດ ບໍ່ມີພາສເວີດ ເຂົາບໍ່ສົ່ງໃຫ້ເລີຍ. ຈອງຜິດມື້ທຸກຄົນ ຈອງຜິດໂຮເທວອີກ. ອໍ ຄັກສຸດ ຊິໄດ້ນອນບໍ່ບັດນີ້? ແມ່ນຢູ່ບໍ່? ໂອ້ ຕະຫຼົກຕົວເອງເດ້. ຍ່າງມາຜິດໂຮເທວ ຜິດໂຮສເທວ ຜິດໂຮສເທວໂຕກົບຈອງນະ ແຕ່ວ່າຈອງເສືອກຈອງຜິດອີກ 2 ເດືອນ 10 ມັນເຕັມແລ້ວມັນເດ້ງຂຶ້ນໃຫ້ເລີຍຫັ້ນນະ. ມື້ນີ້ນີ້ ມື້ອື່ນນີ້ມັນເຕັມ ມັນເດ້ງໃຫ້ເລີຍ. ບັດນີ້ຈອງໂຕນີ້ປຶບ ຄອນແທັກໂຕນີ້ບໍ່ໄດ້ບັດນີ້ ຊິເຮັດຈັ່ງໃດບັດນີ້? ຊັ້ນໜຶ່ງ. ໂອ້ ຕາຍ ຕາຍ ແມ່ນຢູ່ບໍ່ລະ? ແບັດກໍຊິເບິດອີກ. ເອົ້າ ດຽວຂໍໄປພຸ້ນກ່ອນທຸກຄົນ ບໍ່ຢາກຖ່າຍຄລິບຫຼາຍ ມັນບໍ່ໄຫວແຫຼະ. ບໍ່ຈັກຊິວ່າທຸກຄົນເອີຍ ຈອງປີ້ ອັນ ຈອງໝ່ອງພັກນະ ບໍ່ເຄີຍເປັນຈັກເທື່ອ. ມື້ນີ້ເສືອກມາເປັນ ມັນເດ້ງຂຶ້ນໃຫ້ເອງຫັ້ນນະ. ກໍບໍ່ເຄີຍຈອງຢູ່ Agoda ກໍມັນນະ ມັນເດ້ງໃຫ້ເອງ ເດ້ງເປັນວັນທີ 1 ເດືອນ 10 ຫັ້ນນະ. ບໍ່ເຂົ້າໃຈຄືກັນ ແລ້ວລືມຕົວເອງ ບັດລືມເຊັກບັດນີ້. ນີ້ແຫຼະເນາະ ຄັນບໍ່ເຈີບັນຫາ ເຮົາກໍຈະບໍ່ຮູ້ບັນຫາ. ບໍ່ຮູ້ຊິໄປນອນຢູ່ໃສໄດ້ບັດນີ້. ບັດນີ້ມັນເສືອກຈ່າຍເງິນຢູ່ນີ້ອີກ 80 ດອນພຸ້ນນະ 4 ຄືນ. ໂອ້ ເສຍເງິນຊື່ໆ ຖິ້ມລ້າໆເລີຍ. ໂອ້ຍ ຍັງຫົວຂຶ້ນໄປຢູ່ເທິງເນາະ ແລ້ວພໍດີມີຄົນອອກມາ ກົບເຂົ້າໄປນະ ໄປເບິ່ງຊື່ຕົວເອງບໍ່ມີ. ເອົ້າ ບໍ່ໄດ້ຈອງຢູ່ Wow Hostel ຕົວນີ້ ກໍເລີຍແບບ ໂອ້ no. ຕາຍແລ້ວ ໄດ້ນອນຂ້າງທາງອີ່ຫຼີ. ທຸກຄົນ ຈັກຢູ່ໃສ ມັນເຂົ້າໄປໃນນີ້ເນາະ. ບໍ່ເຫັນທຸກຄົນ ມັນໜ້າຈະເຂົ້າໄປໃນຕຶກ. ປິດເບິດເລີຍເດ້ບັດນີ້ ຈະໄປນອນຢູ່ໃສບັດນີ້? Oh no. ຖາມກ່ອນ ນີ້ຈະບອກ ຍ່າງມາແລ້ວມັນຢູ່ໃນອັນນີ້ອີ່ຫຼີ ມັນຢູ່ໃນເຄິ່ງກາງ ບໍ່ໄດ້ເຂົ້າໄປໃນຕຶກບໍ່ໄດ້ບັດນີ້. ໂອ້ ເສຍດາຍເງິນເນາະທຸກຄົນ ແພງເດ້ນີ້ ຄືນລະ 20 ດອນພຸ້ນ. ນີ້ຊິໄປນອນຢູ່ໃສບັດນີ້? ເສຍ ປ່ຽນມື້ກ່ອນ ປ່ຽນມື້ກ່ອນ ຈະນັ່ງພັກກ່ອນ. ໂອ້ ອາກາດກໍຮ້ອນອີກທຸກຄົນ ປວດຫຼັງ. ຕອນນີ້ຊອກໝ່ອງພັກບໍ່ໄດ້ທຸກຄົນ ໂຮສເທວຕົວໃດກະຢູ່ໃນອາຄານ ແລະ ເຂົາເຈົ້າບໍ່ມີບໍລິການຢູ່ ບໍ່ມີພະນັກງານ 24 ຊົ່ວໂມງຫັ້ນນະ. ໂອ້ ຕັ້ງແຕ່ໄປທ່ຽວມາ ເທື່ອນີ້ເປັນເທື່ອດຽວທີ່ວ່າ bad day ເປັນມື້ທີ່ວ່າບໍ່ດີເນາະທຸກຄົນ. ໂອ້ຍ ຫົວຕົວເອງເວີຍ ໂອ້ຍ ຕາຍ ຕາຍ ຕາຍ. ຄັນມັນເຂົ້າໄປໃນໄດ້ນະ ໄຄໄດ໋ ບໍ່ໄດ້ນອນຢູ່ຫ້ອງກໍໄຄ ນັ່ງຕາກແອ. ອັນນີ້ມານັ່ງຈັ່ງຊີ້ ຍຸງກິນອີກ. ໂອ້ໂຫ ຕອນນີ້ 12 ໂມງເຄິ່ງ ໜ້າຈະໄດ້ນັ່ງອົດຈົນແຈ້ງແລ້ວເດ້ທຸກຄົນ. ໄປຊອກນັ່ງ ບອກ Starbucks ກ່ອນ ມັນມີບໍ່ວະ? ໄປຊອກນັ່ງອັນ 24 ຊົ່ວໂມງເນາະ. ອໍ ອັນນີ້ເນັດບໍ່ໄດ້ອີກໄດ໋ນີ້ ຕອນນີ້ ຊອກໂຮສເທວ ໂຮສເທວກໍຄືນລະ 3000 ບາດພຸ້ນນະທຸກຄົນ ຄືນລະເປັນ 100 ດອນ 100 ກວ່າດອນ ກໍເລີຍ ໂອ້ ບໍ່ໄຫວ. ແມ່ ຢູ່ລະແວກນີ້ ໂອ້ ຈອງປົກກະຕິກົບຫັ້ນນະທຸກຄົນ ກົບຈອງແອັບ booking.com ກັບ trip.com. ບັດນີ້ລອງມາຈອງ Agoda ເບິ່ງ ມັນເດັ້ງໃຫ້ເອງມື້ທີ່ວ່າງຫັ້ນນະ. ສົມມຸດເຮົາຣີເຄວດໄປວັນທີ 25 26 ແລະ 25 26 ມັນບໍ່ວ່າງ ບັດນີ້ມັນລະເສີດໄປ ມັນເລື່ອນໄປມື້ທີ່ວ່າງໃຫ້ເລີຍຫັ້ນນະ. ແລ້ວບັດນີ້ກົບກໍຈອງຄິດວ່າແມ່ນມື້ທີ່ວ່າຕົວເອງເລືອກຫັ້ນນະ ແລ້ວກໍລືມເຊັກເບິ່ງ ມັນເດັ້ງຂຶ້ນໄປວັນທີອື່ນ. ບັດນີ້ມາເບິ່ງຄືນແລ້ວກໍ ໂອ້ ຕາຍ. ຊີ້ແລ້ວບໍ່ເຄີຍຈອງແອັບນີ້ ມາຈອງເທື່ອດຽວ ມີບັນຫາເລີຍ. ອາກາດຮ້ອນຂະໜາດນີ້ຕອນນີ້ ຍຸງກັດເນາະ ສີດຢາກັນຍຸງໃສ່ ຍຸງບໍ່ຕອມ ແຕ່ມັນຮ້ອນບາດນີ້. ໄປ ໄປຊອກນັ່ງກ່ອນ. ໂອ້ຍ ເຫັນແລ້ວທຸກຄົນ ມັນຢູ່ໃນອັນນັ້ນ ຍ່າງມາມັນມີທາງເຂົ້າຕົວນີ້. ນັ້ນ ຢູ່ນີ້ກໍຍັງວ່າເຢັນແດ່ເດ້ ບໍ່ມີຍຸງ. ໜ້າຈະໄດ້ນອນຢູ່ນີ້ລະເບິ່ງຊົງ. ຖ້າມີຜູ້ໃດໂຊກດີໄຂອອກມາຈາກໂຮສເທວກໍໄຄເນາະ ກໍຊິໄດ້ເຂົ້າໄປ. ອໍ ຕອນຈອງກໍລືມເບິ່ງເລີຍເດ້. ດຶງບໍ່ໄດ້ ບໍ່ມີກະແຈ. ເຂົາເຈົ້າປິດລະ. ຖາມມັນກ່ອນ ແຊັດໄປເນາະທຸກຄົນ ມັນວ່າຖ້າຮອດ 8 ໂມງເຊົ້າ ອີກ 7 ຊົ່ວໂມງ. ໂອ້ໂຫ ໄປຖ້າຢູ່ໃສເນາະບາດນີ້? ເມື່ອກີ້ກໍໄປນັ່ງຫັ້ນເນາະທຸກຄົນ ມັນມີຍາມຢູ່ຫັ້ນ ຢູ່ເຄົາເຕີ ລາວບອກໃຫ້ມາຢູ່ມຸມນີ້ ໜ້າຈະເປັນໝ່ອງນອນຂອງຫຼາຍໆຄົນທີ່ມາເດິກ ແລະ ໜຶ່ງໃນນັ້ນກໍແມ່ນ KNIP ເນາະ ຍັງມານອນຢູ່ ຄືບໍ່ມີຄົນອອກມາແດ່ຫວາ? ມີຄົນອອກມາກໍດີເນາະ. 8 ໂມງເຊົ້າ ລໍຖ້າ ເປັນຄັ້ງແລກເລີຍ. ຕອນນີ້ຮູ້ສຶກເມື່ອຍເນາະ ຢາກໄລຟ໌ສົດແດ່ ແຕ່ຢ້ານສຽງມັນດັງກວນຄົນອື່ນ. ດີແຕ່ມັນມີພາວເວີແບັງ ບໍ່ຊັ້ນລະຊິບຫາຍທຸກຄົນ. ໂອ້ຍ ລະວັງເນາະ ຈື່ລະ ຈື່ໄປຈົນວັນຕາຍແລ້ວ ບັດນີ້ຈອງໂຮງແຮມ. ນີ້ ມີກະເປົາອີກ ນີ້ ເສຍດາຍເງິນເນາະ ເສຍດາຍເງິນ 20 ດອນເດີ. ຜູ້ໃດທີ່ໃຈດີເນາະ ສົ່ງຊຸບເປີແທັງມາໃຫ້ແດ່ເດີທຸກຄົນ. ມັນຫຼາຍເດ້ ຖິ້ມໄປລ້າໆນີ້ ຄືນໜຶ່ງ ແພງອີກ ຄືນລະ 20 ດອນ. ນອນພັກ ຖ້າລຸ້ນກັນຕອນ 8 ໂມງທຸກຄົນ. ຂໍງີບໜຶ່ງກ່ອນ. ຕອນນີ້ໄດ້ເຂົ້າມາແລ້ວເນາະທຸກຄົນ. ປະຕູຍາມປຸກ ຫຼັບເນາະ ເກືອບຫຼັບຕອນ 5 ໂມງເຄິ່ງນີ້. ຫຼັບໜ້ອຍດຽວ ປະຕູປຸກ ນອນບໍ່ໄດ້ເດ້ ນອນບໍ່ໄດ້. ໂອເຄ ຫ້າມຫຼັບເພິ່ນວ່າ ກໍຫຼັບຈັບຄາໂທລະສັບເລີຍ ບໍ່ໄຫວແຮງ. 7 ໂມງເຄິ່ງນີ້ເຂົ້າມານີ້ ຖ້າເຊັກອິນ. ກໍເຫັນເຂົາເຈົ້ານອນຢູ່ນີ້ນະ ໜ້າຈະເປັນພະນັກງານອີ່ຫຍັງບໍ ຫຼືວ່າເປັນຄົນມາພັກຢູ່ນີ້ບໍ. ກໍນັ່ງຕື່ນເຊົ້າອີ່ຫຍັງເນາະ ແຕ່ກໍເຂົ້າມາບໍ່ໄດ້ທຸກຄົນ ບໍ່ມີພະນັກງານເດ້. ຄັນໄດ້ເຂົ້າມາຕັ້ງແຕ່ມື້ຄືນນີ້ກໍໄຄເນາະ ນອນຢູ່ໂຊຟາ. ຄືນກໍບັກແພງ ບໍ່ແມ່ນ 20 ດອນເດ້ທຸກຄົນ ສາມຄືນ 80 ດອນ 81 ດອນ ຄືນລະ 27 ດອນ. ແພງແທ້ວະ ຄືນລະ 584,000 ກີບ ແພງຢູ່ເດີນີ້ທຸກຄົນ. 870 ບາດທຸກຄົນ ຄືນໜຶ່ງ. ເອົ້າ ບໍ່ໄຫວແລ້ວທຸກຄົນ ເຈີກັນຄລິບໜ້ານະທຸກຄົນ. ອັນນີ້ເປັນການເດີນທາງມາຄັ້ງແລກ ເຫດການຊຸນລະມຸນຫຼາຍຢ່າງເນາະ ສຸດທ້າຍເຮົາກໍຜ່ານມາໄດ້. ເຈີບັນຫາ ທຸກຢ່າງຄືປະສົບການນະທຸກຄົນ. ບໍ່ໄຫວ ບໍ່ໄຫວແຮງແລ້ວ ຕອນນີ້ເມື່ອຍແຮງ. ເຈີກັນຄລິບໜ້າທຸກຄົນ ບາຍ.